ກາບສະບາຍດີທຸກຄົນເດີ ມື້ນີ້ເຈີກັບຊ່ອງສິດນົງສາ Channel ຄືເກົ່າເນາະ. ມື້ນີ້ເຮົາຊິພາກັນໄປສວນຫຼັງເຮືອນ ສວນຫຼັງບ້ານ ໄປເບິ່ງໝາກເຂືອ ໄປເກັບໝາກເຂືອ ໄປເກັບໝາກເຜັດເນາະ ເພາະວ່າຢູ່ທາງນັ້ນເນາະ. ດຽວຊິພາເດັກໆໄປ. ເຮໂລ ບາຍບາຍ ບາຍບາຍແດ່ ສະ ນຸສະ ບາຍ. ສິດ ບາຍບາຍແດ່ລູກ ບາຍ. ໂອເຄ ດຽວເຈີກັນຢູ່ຫຼັງສວນ ໄປ ໄປເຈີກັນຢູ່ຫຼັງສວນວ່າມັນຊິຫຼາຍບໍ່ ມະເຂືອເຮົາເນາະ ເພາະເຮົາປູກມາ 2 ປີແລ້ວບໍ່ຕາຍ ຍາມບໍ່ມີຝົນກໍບໍ່ມີຕາຍເນາະ. ມະເຂືອໂຕນີ້ເອີ້ນວ່າມະເຂືອຄື້ນ ໄປພີ່ນ້ອງ. ມາ ມາເກັບໄປ. ໂອເຄທຸກຄົນ ຕອນນີ້ເຮົາກໍມາຢູ່ຫຼັງບ້ານເຮົາແລ້ວ ເປັນທີ່ຮຽບຮ້ອຍເນາະ. ມາເບິ່ງຕົ້ນມະເຂືອເຮົາ. ພີ້ໆໆ ລູກ. ໂອ້ ນີ້ໄດ້ຫຼາຍໄດ໋ທຸກຄົນ ເພາະວ່າຍາມຝົນແລ້ວມັນກໍຄື້ນໆນີ້ເນາະ. ງາມເດ້. ໂອ້ຍ ມົດຫຼາຍເດີ ເກັບເອົາເລີຍ. ໂອ້ຍ ມົດ ມົດ ເພາະວ່າເຮົາປູກມາ 2 ປີແລ້ວ ປູກມາ 2 ປີ ແຕ່ບໍ່ຕາຍເນາະ. ຍາມແລ້ງກໍບໍ່ຕາຍ ບໍ່ມີນ້ຳກໍບໍ່ຕາຍ ເພາະວ່າມະເຂືອຄື້ນ ຕາຍແລ້ວກໍຕື່ນຂຶ້ນມາຄືນ ມັນຄື້ນ. ໂອເຄພີ່ນ້ອງ ມາເບິ່ງຊີວິດຢູ່ທົ່ງໄຮ່ທົ່ງນາເນາະ. ບັນຍາກາດກໍປະມານນີ້ແຫຼະ. ເອົາເຮີ້ຍ ເອົາໄປ ອະນຸສິດ ນີ້. ອັນນັ້ນໄປປ່າພຸ້ນ. ເຈັບປະ ມົດແດງ ມົດແດງ. ບັນຍາກາດກໍປະມານນີ້ພີ່ນ້ອງ. ນີ້ເຮົາກຳລັງປູກຫົວສີໄຄເນາະ ກຳລັງຂະຫຍາຍ ເພາະວ່າຍາມຝົນນີ້ ຍາມຝົນນີ້ຫຍ້າມັນກໍເລີ່ມຂຶ້ນແລ້ວ ເລີ່ມຂຶ້ນແລ້ວເນາະ ຫຍ້າ. ເບິ່ງ ເຫັນຫຍັງ ເຫັນບໍ່ລູກ ເຫັນຢູ່ບໍ່? ເກັບ ເກັບ ເກັບໂຕໜ່ວຍໃຫຍ່ຕິລະລູກ ບໍ່ຖິ້ມ. ໂອ້ຍ ໄປຖິ້ມເຮັດຫຍັງ? ໃຫ້ມັນໃຫຍ່ກ່ອນລູກ. ແລະໂຕນີ້ກໍເປັນໜອງເນາະ ໜອງຫຼັງເຮືອນເຮົານີ້ເລີຍໂລດ. ຖືວ່າບັນຍາກາດນີ້ແບບ ປານຳແມ່ແມ່ລູກ. ນີ້ ນີ້ ສິດ ນີ້ ສິດ ນີ້ ນີ້. ກໍຄືທາງນັ້ນກໍແມ່ນທະເລໝອກ ພູເຂົາ ຈຸດທີ່ເຮົາໄປຫາເຫັດເຜາະວັນກ່ອນ. ໄປ ໄປເກັບຊ່ວຍເພິ່ນກັນ. ຄັນລູກເກັບບໍ່ໄດ້ ລູກບໍ່ຕ້ອງເກັບເດີ ລູກຢູ່ຊື່ໆ ອີ່ພໍ່ຊິເກັບກັບແມ່. ຍັດໃສ່ກະຄຸ. ນີ້ພີ່ນ້ອງ ຖືວ່າຫຼາຍ ຫຼາຍເຕີບ ຫຼາຍໂລດແຫຼະນີ້. ເອົາລູກ ເອົາໄປຍັດໄປ ວ່າແຕ່ເປີດຂຶ້ນມານີ້ມັນເຕັມອຶແລ້ວນະນີ້ ນີ້ ນີ້ ສອງໜ່ວຍ ເປີດອອກມາກໍເຕັມອຶ ສອງໜ່ວຍ. ໂອເຄ ບໍ່ເກັບຕິ ຕົວໜ້ອຍລູກ ມັນໃຫຍ່. ເອົາ ອະນຸສາ ເອົາລູກໄປຍັດ ດຽວສຸກິນຕິເອີຍ ໝໍ້ນີ້ຊິມາກິນເລີຍຢູ່ຫວາ. ກິນເລີຍ ກິນຂາຍກິນຊິໄດ້ລູກ ຍັດໃສ່. ມາເບິ່ງພີ່ນ້ອງ ດຽວຊິເປີດໃຫ້ເບິ່ງ ຄັນວ່າບໍ່ເຊື່ອວ່າມັນຫຼາຍແທ້ ເຮົາຊິເປີດອຶຂຶ້ນມານີ້ແມ່ນແລ້ວເດີ ພໍດີ ໃສ່ລະ ພີ້ເດ ນີ້ ນີ້ ວ້າວ ຖືວ່າເອົາໄປເຮັດປົ່ນ ກິນກັບລາບ ກິນກັບກ້ອຍກໍໄດ້ເນາະ ກິນກັບລາບ ກິນກັບກ້ອຍ ກິນກັບກ້ອຍປາ ກ້ອຍຊີ້ນ. ແລ້ວມັນຊິແຂງແທ້. ນີ້ ອ້າຍ ເອົາ ເຂົ້າດຽວນີ້ ເຕັມແລ້ວ ບໍ່ພໍແລ້ວນີ້. ອໍ ເຮົາເຫັນວ່າບັກໃຫຍ່ພີ່ນ້ອງ ມັນເຊື່ອງໄວ້ຢູ່ນີ້ ນີ້ ເອົາ ອ້າຍ. ອັນນີ້ມັນໝາກເຮົາປູກເອງເດີ ປອດສານພິດ ປູກແບບທຳມະຊາດເລີຍ ບໍ່ໄດ້ໃສ່ປຸ໋ຍ ບໍ່ໄດ້ໃສ່ອີ່ຫຍັງ ບໍ່ໄດ້ໃສ່ສານເຄມີຫຍັງໃດໆ ເຮົາປົງໄວ້ແລ້ວມັນເກີດມາເອງໂລດນີ້. ເກັບໄວ້ໆລູກ ຝົນຊິຕົກລະ ນີ້. ພຸ້ນໆ ປາຢູ່ໃນລຸ່ມພຸ້ນນະ. ອ້າວ ລະວັງງູຂຽວເດີ ຢ້ານງູຂຽວເດີ. ນີ້ ບົງກະເລ່ນ ນີ້ໆໆ ໃບຕົວນີ້ ເອົາມາເລີຍຄ່ະ. ຫຼັງຈາກຈົບຄລິບນີ້ເຮົາຊິ ບັກໃຫຍ່ໆ ເຮີ້ຍ. ໃສ ນີ້ ບົງກະເລ່ນ. ໃສ ບົງກະເລ່ນ ພີ່ນ້ອງເຫັນບໍ່? ໂຕຫຍັງນີ້? ຂຽວ. ນອກຈາກວ່າ ອັນນີ້ມັງກອນຂຽວພີ່ນ້ອງ ມັງກອນຂຽວ. ເຮີ້ຍ ບໍ່ຢ້ານບໍ່ສິດ ບົງກະເລ່ນ. ໃຜເຄີຍເຫັນແດ່ໂຕນີ້? ດຽວ ຢ້ານບໍ່ລູກ? ມັງກອນຂຽວ. ຕອນແລງເຮົາຊິພາກັນໄປຈັບຂຽດ ຂາມັນຍັງເດ ມັນຫາກິນ ມັນ ຢ່າມັນ. ໂອ້ຍ ມັນຊິກິນ ມັນຊິກັດ ຊຸນີ້ເບິດອອກ ແມ່ນໄປລູກເບິດແຕ່ໃບມັນ. ບັກອາຍບໍ່ຢ້ານເລີຍ. ໂອເຄ ໂອ້ ມາເບິ່ງເຮົາໄດ້ຫຼາຍຫວາ? ເບິດແລ້ວບໍ່ນີ້? ຍັງບໍ່ທັນເບິດນະ ເກັບຕິ. ຍັງບໍ່ທັນໄດ້ເບິດເດ້. ຢ້ານມັນແກ່. ດຽວຊິໄປເກັບໃໝ່. ເ ຈັບເສັ້ນເດ້ເນາະ. ໂທຫາຍ່າເບິ່ງວ່າຊິກິນບໍ່. ເບິ່ງນີ້ເນາະ ອໍ ມີບໍ່ບັກເຂືອ ປອດສານພິດແທ້ໆ. ອໍ ນີ້ຍັງໜ້ອຍໜຶ່ງ ເຮົາບໍ່ເຫັນ ນີ້ໜ້ອຍໜຶ່ງ ໄອ້ ໄປ ຫຼາຍ ໂຕນີ້ນີ້ແຊບເລີຍໂຕນີ້. ວ້າວ ນີ້ປອດສານພິດແທ້ໆເດີນີ້ ບໍ່ມີສານເຄມີໃດໆທັງສິ້ນ. ໂຕນີ້ຖືວ່າເຮົາໂຍນໄວ້ແລ້ວກໍມັນເກີດໂລດເນາະ ເປັນເວລາ 2 ປີ ຖືວ່າຍາມແລ້ງນີ້ ອັນນີ້ ໂອ້ ໜ່ວຍໃຫຍ່ເຮີ້ຍ ຢູ່ລຸ່ມ ນີ້ ໜ່ວຍໃຫຍ່ ໜ່ວຍໃຫຍ່ ຖືວ່າຍາມແລ້ງນີ້ແມ່ນເພິ່ນຈະຫ່ຽວ ຫ່ຽວແຕ່ບໍ່ຕາຍ. ພຸ້ນນີ້ອີກໜ່ວຍໜຶ່ງ ອັນນີ້ໜ່ວຍໃຫຍ່ ໜ່ວຍໃຫຍ່ ພຸ້ນໆ ອ້າ ໂທ້ ບໍ່ເຫັນ ນັ້ນນີ້ ເຫັນບໍ່ ນີ້ ນີ້ຢູ່ເທິງນີ້. ໂຕນີ້ກໍຄືກັນ ອ້າວ ເອົາລະບໍ່ ມັນຈະໄດ້ນີ້ ຕົ້ນດຽວມັນມີສອງຊະນິດ. ຕົ້ນມະເຂືອບໍ່ໄດ້ຫຼາຍເນາະພີ່ນ້ອງ ບໍ່ໄດ້ຫຼາຍ ມີແຕ່ສາມຕົ້ນເທົ່ານັ້ນ. ເບິ່ງໝາກມັນ ຖືວ່າຄັນວ່າເຮັດການຜະລິດ ເຮັດກະສິກຳ ເຮັດແບບຂາຍນີ້ກະຄິດວ່າຊິມີຄົນຊື້ຢູ່ບໍ່? ນີ້ຫຼັງເຮືອນເຮົາເລີຍ ມາເບິ່ງແມ່ນພີ່ນ້ອງ ຫຼາຍຫວາ ສາມຕົ້ນເທົ່ານັ້ນນີ້. ໄປ ແລ້ວເມືອ ໂອເຄ ໂອ້ ມັນກໍເຫ່ຍແລ້ວນີ້ ຈົນພູນຢູ່ເວີຍ. ຮະ ບໍ່ໄດ້ເກັບຫຼາຍ ຂ້ອຍເກັບມື້ນັ້ນເດ້ຫະ ວ່າໄປເກັບສອງສາມມື້ຫຼັງ. ຫຼາຍເຕີບເດ້ນີ້ພີ່ນ້ອງ ໄປລູກ ໄປ. ຫຼັງຈາກທີ່ເຮົາເກັບແລ້ວແລ້ວນະ ກໍຊິອອກເມືອ. ໂອ້ ເລີຍຂະໜາດຕົ້ນນ້ອຍໆນະ ນີ້ນະ ໃສ ຊິເບິ່ງໜ່ວຍບໍ່ກະຫຼາຍ ແມ່ນບໍ່? ດຽວໆ ໄປເບິ່ງ ໄປເບິ່ງ ມາເບິ່ງພີ່ນ້ອງ ຂະໜາດຕົ້ນນ້ອຍໆນີ້ເນາະ ສອງໜ່ວຍເດ້ນີ້ ເພາະວ່າມັນເປັນ ນີ້ໆໆ ບໍ່ເກັບຈະໄດ້ ມັນກໍສຸດໝາກອັນນີ້ ມະເຂືອຊ່ຳນີ້ ໂອເຄ ເອົາເລີຍ ກິນໃສ່ລາບປາມື້ແລງ. ອັນນີ້ເລີຍ ວ້າວ ໄປແລ້ວບາດນີ້ ຖືວ່າພາລະກິດເຮົາສຳເລັດເນາະ ເຮົາໄດ້ມະເຂືອຫຼາຍເຕີບຢູ່ ເຕັມກະຄຸໜ້ອຍ ປະມານ 2 ຫຼື 3 ໂລນີ້ແຫຼະ. ໄປລູກໄປ ໄປຍ່າງໄປລູກ. ນີ້ບັນຍາກາດ ເອົາ ລົມນີ້ລູກ ລົມນີ້ລູກ. ຫາແນວກະຕ່າໃໝ່ມາໃສ່ບໍ່ໄດ້ປະ? ຕົກເລີຍລູກ ເອົາລູກນີ້ ຖືວ່າອຸດົມສົມບູນເນາະພີ່ນ້ອງເນາະ. ນີ້ເຮືອນເຮົາ ນີ້ຫົວສີໄຄ ຫຍັງກໍມີເບິດນະ. ໄກ່ຂຶ້ນໄດ້ບໍ່ລູກ? ເກັ່ງຫຼາຍໂຢ ໄປ ພໍ່ໜັກ ໄຂໃຫ້ຕິເຮີ້ຍ. ໄຂຫຼາຍປານໃດພີ່ນ້ອງ ເພິ່ນຊິຖອກໃສ່ກະຕ່າ ຫຼາຍ ສາມຕົ້ນເທົ່ານັ້ນພີ່ນ້ອງ ສາມຕົ້ນເທົ່ານັ້ນ ສາມຕົ້ນເນັ້ນໆ ໂຢ ຂາຍກໍໄດ້ເດ້ນີ້ເດ້. ໂອເຄ ຈົບຄລິບໄປພຽງເທົ່ານີ້ພີ່ນ້ອງ.